ຊື່ລິນ. ລິນ ຊື່ແອນຈີ້. ແອນຈີ້ ອາໂລ ພາສາອັງກິດ. ອາແຊະ. ອາແຊະ ອາແຊະ ຜູ້ຊາຍ. ນ້ອງໆ ກໍໄດ້ ດຽວມາກິນໃໝ່ມື້ໜ້າ. ຂອບໃຈ. ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ນະຕອນນີ້ເຮົາຢູ່ທີ່ເມືອງເມິງ ແຂວງບໍ່ແກ້ວເນາະ, ເຊິ່ງເປັນເມືອງຂອງຂ້ອຍເອງເນາະ, ແຕ່ວ່າບໍ່ຄ່ອຍມີເວລາໄດ້ຣີວິວເທົ່າໃດເນາະ, ເພາະວ່າສ່ວນຫຼາຍກໍຈະອອກໄປຕ່າງແຂວງບໍ ຕ່າງເມືອງບໍຕະຫຼອດເນາະ. ມື້ນີ້ເຮົາຈະຖືໂອກາດນີ້ມາກິນປີ້ງເອັນກັບນ້ອງໆ ເຂົາຢູ່ທາງຫຼັງເລີຍເນາະ, ມາກັບນ້ອງໄຊ AB ກຳພາລາຫູ. ດຽວຊິພາທຸກຄົນໄປເບິ່ງກັນວ່າເພິ່ນເປັນປີ້ງເອັນຂ້າງທາງນີ້ແຫຼະ. ມັນຈະເປັນເທດສະບານເມືອງ ແຕ່ວ່າມັນເປັນເມືອງນອກນະ, ເມືອງມັນນອກເວີຍ ເມືອງນອກເນາະ, ກໍເລີຍວ່າແບບງຽບໆ ໜ້ອຍໜຶ່ງ. ຫຼາຍຄົນອາດຈະບໍ່ຮູ້ວ່າເປັນຄົນເມືອງເມິງ. ແມ່ນແຫຼະ. ນີ້ ສາວປີ້ງເອັນ ສະບາຍດີ. ສະບາຍດີ. ຖາມຊື່ກ່ອນ ນ້ອງເສື້ອຂາວ ຊື່ຫຍັງ? ນ້ອງຊື່ມາດຕະວັນ. ຊື່ລິນ. ລິນ ຊື່ແອນຈີ້. ແອນຈີ້ ອາໂລ ພາສາອັງກິດເດີ. ນ້ອງສາວເດ້? ນ້ອງຊື່ ນ້ອງແກ້ວ. ຮະ? ຊື່ເມິງ. ຊື່ເມິງ. ນີ້ປີ້ງເອັນເນາະ, ເຮົາຊິມາກິນປີ້ງເອັນ ມັນຈະມີຫຼາຍຄົນ. ກ້ອງແຕກ. ເມົາແລ້ວເດີນີ້ ເມົາແລ້ວ ໝົດແລ້ວ. ຈອງໝົດລະ ຈອງໝົດລະ. ອ້າວ ກໍປັນເພິ່ນໄດ້ລະກະ. ເອົາຕົວໄຫນ? ເພິ່ນ 5,000 ນະ. ຊື່ຫຍັງ? ລືມຖາມຊື່. ຊື່ສຸກັນດາ ຊື່ລິນຊື່ສຸກ. ສຸກັນດາເນາະ ຊື່ລິນຊື່ສຸກ. ໂອເຄ ຮຽນ ລືມບອກເນາະ ນ້ອງໆ ເຂົາເປັນຄົນຊົນເຜົ່າໃຕ້ລື ຊົນເຜົ່າລືໝົດເນາະ. ພາສາລື ພາສາລືຕ່າງກັບພາສາລາວຫຼາຍບໍ່? ບໍ່ຕ່າງປານໃດ. ບໍ່ຕ່າງປານໃດ ຮູ້ຄືກັນ. ເວົ້າໝົດເຮົາກໍບໍ່ໄດ້ກິນແລ້ວເນາະ. ນັ່ງກິນໄດ້ນະ. ນີ້ເນາະ ສ່ວນຫຼາຍກະແບບນີ້ແຫຼະເນາະ ວິຖີຊີວິດບ້ານໆ ຄືເປັນເມືອງຫັ້ນນະ ເປັນເມືອງ ແຕ່ວ່າເປັນເມືອງທີ່ໜ້າຈະເປັນເມືອງທີ່ນອກທີ່ສຸດແຫຼະ ບໍ່ແມ່ນເມືອງນອກ ເມືອງເປັນບ້ານນອກທີ່ສຸດເນາະ ສຳລັບແຂວງບໍ່ແກ້ວ. ອັນນີ້ກະເປັນ ເຮົາບໍ່ໄດ້ເປັນແບບຄົນເກົ່າຄົນແກ່ຢູ່ພີ້ ແລ້ວກະບໍ່ຄ່ອຍຮູ້ປານໃດ ເພາະວ່າເຮົາກະຫາໃຫຍ່ມານະ. ນ້ອງໆ ກິນໄດ້ ກິນໄດ້ ໄປກິນ ໃຫ້ນາງມາກິນ ບັງຄັບ. ບັງຄັບ ສຸກກິນໄໝ ສຸກ? ແຊບເນາະ ແຊບເນາະ. ເອົາ ເຈົ້າ ຜູ້ໃດເປັນເຈົ້າຂອງ ຣີວິວ ປີ້ງລະເທົ່າໃດ? ປີ້ງໄມ້ລະ 1,000 ກີບ. ໄມ້ລະ 1,000 ກີບເນາະ ສຳລັບຕົວນີ້ໄມ້ລະ 1,000 ກີບ ຄັນຊິໄລ່ເປັນເງິນບາດກໍຕົກຢູ່ປະມານ 5 ບາດ ບໍ່ຮອດ ບໍ່ຮອດ 5 ບາດ 2 ບາດ 2 ບາດປາຍໜ້ອຍໜຶ່ງ ໜ້ອຍໜຶ່ງ ເນາະ. ມີສາມຕອນ ຮຽນໄປພ້ອມ ຫາເງິນໄປພ້ອມເນາະ. ຮຽນ ມ.6 ເມື່ອກີ້ວ່າສຸກ ບໍ່ແມ່ນສຸກເນາະ ສຸເນາະ. ແລ້ວກະລືມຊື່ລະ ແອນຈີ້ ແອນຈີ້ ລືມຊື່ຄືກັນ. ເມິງ ເມິງ ເມິງເນາະ ແລ້ວກໍວຽງ. ນີ້ທຸກຄົນ ຖ້າສຳລັບຄົນເມືອງເມິງນະ ເມືອງເມິງນີ້ ຖ້າຜູ້ໃດມາກິນແລ້ວກະຫຼຸດໃຫ້ ບໍ່ແມ່ນຫຼຸດໃຫ້ ເພີ່ມໃຫ້ ໄມ້ລະ 1,500 ແຕ່ວ່າຖ້າເປັນຄົນຕ່າງແຂວງ ຫຼືວ່າຕ່າງເມືອງມານີ້ ໄມ້ລະ 1,000 ກີບຄືເກົ່າເນາະ. ອຸດໜູນ. ອັນນີ້ເປັນອັນ ຮະ ຂົນໄກ່. ຕູດ ຕູດໄກ່ ເຮົາມາຊ້າໄປໜ້ອຍໜຶ່ງ. ຂາຍທຸກມື້ ທຸກມື້ໄດ້ບໍ່? ດຽວຊິມາກິນທຸກມື້ເລີຍນະ. ຂາຍຢູ່ແຄມທາງນະ ມາກັບນ້ອງໄຊ AB ກຳພະລາຫູ. ມີອັນ ມື້ໜ້າເຮັດແຈ່ວຂົມພ້ອມດີ ແຈ່ວຂົມ ອັນໄປເອົາໃບອັນນັ້ນນະ ໃບຫຍັງ ໃບເປ້ຍ ເປ້ຍ ເອົາໃບເປ້ຍອັນມາຕົ້ມເອົາ. ໃບເປ້ຍ ສົມທີ່ຜູ້ສາວ ຂອງອັນຜູ້ສາວເຮັດນີ້ແຊບໝົດແຫຼະ. ແຊບບໍ່ແຊບກໍຕ້ອງໃຫ້ຍອມ. ບໍ່ຢອກ ແຊບ ແຊບ ບໍ່ຢອກ ແຊບ ແຊບ ແຊບ. ກິນໄໝ? ຍື່ນມືເອົາ. ເອົາແບ່ງໄປນຳເພິ່ນເດ້. ໝົດມື້ ຕອນເຊົ້າຄືກັນນະ. ເມື່ອກີ້ວ່າຊິໄປຊອກໃສ່ນ້ຳມັນ ບໍ່ມີ. ບໍ່ມີບ່ອນໃສ່ ເມື່ອກີ້ນີ້ ຊອກໝົດ ຊອກໝົດ ໝົດແຮງ. ໄປຊື້ຍ້ອນ. ຮຽນ ມ.7 ຄົນດຽວປະ? ສອງຄົນ ແລ້ວກະນີ້ ມ.6 ຈົບແລ້ວຊິໄປຮຽນ. ບໍ່ຮູ້ເທື່ອ. ຈົບແລ້ວ ຄັນບໍ່ມັກແທ້ໆ ກໍບໍ່ຕ້ອງໄປຮຽນ. ຊອກເອົາ ແບບຊອກເຮັດວຽກກ່ອນ ຊອກເຮັດວຽກແບບຫາເງິນ. ເພາະວ່າຊົ່ວເຂົາ ສົມມຸດວ່າໝູ່ໄປຮຽນຕໍ່ 4 ປີຊີ້ເນາະ ແລ້ວເຮົາບໍ່ໄປຮຽນ ຫາເງິນຢູ່ບ້ານ 4 ປີນີ້ ຕອນເຂົາກັບມານີ້ ເຮົາມີຕົ້ນທຶນລະ. ອັນນີ້ຄວາມຈິງ ບໍ່ແມ່ນແບບສອນບໍ່ດີເດ້. ແມ່ນ. ຄັນແບບສົມມຸດວ່າເຮົາຢາກເປັນແພດບໍ ຢາກເປັນຕຳຫຼວດບໍ ແມ່ນຫຍັງແບບມັກແທ້ໆຫັ້ນນະ. ຢ່າພູດເລີຍຕຳຫຼວດ. ຄັນມັກແທ້ໆຫັ້ນນະ ໄປຮຽນ ແຕ່ວ່າແບບເຫັນເຂົາໄປຮຽນກໍຢາກໄປຫັ້ນນະ ບໍ່ຕ້ອງໄປ ເສຍດາຍເງິນ. ຄັນບໍ່ຢາກຮຽນ ບໍ່ຢາກເຮັດວຽກກະຊອກເອົາຜົວແລ້ວກະແລ້ວເນາະ ໃຫ້ຜົວລ້ຽງ. ເອົາກ່ອນເດີ. ເອົາ ສຸ 16 ປີໃຊ່ປະ? ນະ ຫຼືວ່າຍ້ອນອ້າຍບໍ່ຢູ່ບ້ານ? ຍ້ອນບໍ່ຢູ່ ອະທິບາຍ ກໍຄືທີ່ໄດ້ເຫັນລະ. ສີ່ຄົນເປັນຄົນລືໝົດຫວາ? ລືຢູ່ພີ້ໝົດເນາະ. ອັນນີ້ພໍ່ແມ່ເປັນໄທດຳ. ພໍ່ແມ່ເປັນໄທດຳ ໄທດຳ. ເປັນໄທດຳ. ໄທດຳ. ເປັນໄຕ້ ເປັນໄຕ້ຫວາ? ຄົນນ້ຳທາເນາະ ຢູ່ໃສ? ຢູ່ຫົວພັນ. ຢູ່ຫົວພັນ ແຕ່ວ່າມາເຮັດວຽກຢູ່ນີ້ບໍ່? ຍ້າຍມາຢູ່ພີ້ເລີຍ. ຍ້າຍມາຢູ່ພີ້ເລີຍ. ທັງພໍ່ທັງແມ່ເປັນ ໄທດຳ. ໄທດຳ ຢູ່ຫົວພັນໝົດ ແຕ່ວ່ານ້ອງມາເກີດຢູ່ພີ້ເອງ. ອໍ ກໍແປວ່ານ້ອງເປັນຄົນເມືອງເມິງ. ເປັນຄົນເມືອງເມິງ. ມີແຕ່ພໍ່ແມ່ເປັນຄົນຫົວພັນ. ເຮົາກໍເປັນຄົນເມືອງເມິງ. ສຸເປັນຄົນ ສຸນີ້ພໍ່ແມ່ເປັນໄຕ້ ເປັນລືໝົດ. ບໍ່ ເຮົາກໍພໍ່ແມ່ເປັນລື ເປັນລາວ. ແມ່ເປັນລາວ ພໍ່ເປັນລື. ອໍ ແປວ່າເປັນລື ເພາະວ່າຕ້ອງໄດ້ເອົານາມສະກຸນທັງພໍ່ ວຽງ. ພໍ່ເປັນລາວ ເອົາທັງພໍ່ ພໍ່ເປັນລາວ. ອໍ ແມ່ເປັນລື. ຄືກັບວຽງ. ບໍ່ແມ່ນ ລູກຊອດ ລູກຊອດ. ລູກຊອດ ລູກຊອດ ລືລາວ. ລືລາວ. ຂ້ອຍເປັນລູກຊອດໄດ້ ບອກເອົານະ. ອັນນີ້ກໍເປັນລາຍເຂົ້າກັບບ້ານລາດຄົນເມືອງບໍ່? ແມ່ນ. ອໍ ມີໜ້າໄປຫຼິ້ນເນາະ ຢູ່ໂພນສະຫວ່າງນີ້. ໄປຫຼິ້ນຕະຫຼອດ. ໄປຫຼິ້ນຕະຫຼອດອະ. ບໍ່ຮູ້ຈັກ ຍັງບໍ່ຮູ້ຈັກປານໃດ ສ່ວນຫຼາຍກໍຮູ້ຈັກແຕ່ຈຸອັນລຸ້ນພວກນ້ອງແບບນີ້ແຫຼະ ລຸ້ນອາຍຸຫຼາຍໄປກໍບໍ່ຮູ້ ເພາະວ່າບໍ່ຄ່ອຍໄດ້ຢູ່ບ້ານ. ເອົາ ອ້າຍຢູ່ບ້ານໃດ? ໂພນສະຫວ່າງນີ້. ແຕ່ວ່າເປັນຄົນອຸດົມໄຊນີ້ ຫາຍ້າຍມາປີກາຍນີ້ 5 ປີແລ້ວ ແຕ່ວ່າອ້າຍຫາກັບມາປີກາຍນີ້ ກໍເລີຍ ບໍ່ເຄີຍເຫັນ. ບໍ່ຮູ້ຈັກປານໃດ. ອາຈານແກ້ວມັກມາຫາຢູ່ ອາຈານແກ້ວ ອາຈານສີພັນບໍ່ມາອີກ. ກິນໄໝ? ເອົາ ເຈົ້າຂອງອັນ ຣີວິວ ຣີວິວແບບລົດຊາດຂອງມັນເປັນແນວໃດ? ເຮົາຮູ້ສຶກວ່າ ຖາມກິນດີກວ່າ. ເອົາ ເວົ້າ ມັນເປັນແນວໃດລົດຊາດຂອງມັນ? ລົດຊາດມັນແຊບເດີ. ແຊບເດີ. ຫວານ ນົວ ກົມກ່ອມ. ກົມກ່ອມເນາະ. ຄັນຜູ້ໃດຢາກມາກິນຕ້ອງມາທີ່ ບ້ານລາດຄົນເມືອງ. ບ້ານລາດຄົນເມືອງ ຕາມເສັ້ນທາງໃຫຍ່. ເສັ້ນທາງໃຫຍ່ເລີຍເນາະ ຢູ່ແຄມທາງເລີຍ. ໂດຍ. ມາປະມານຕອນແລງ ປະມານ 3-4 ໂມງ ແລ້ວຈະເຫັນ. ແມ່ນ. ຕະຫຼອດ ຫຼັງຈາກເລີກອັນໂຮງຮຽນມາ. ແມ່ນແລ້ວ. ນະ ກັບນ້ອງສຸກັບອັນນີ້ ນ້ອງແອນຈີ. ແອນຈີ ສອງຄົນ ຂາຍຕະຫຼອດ. ຈົບໄວໆ ມ.6 ອີກປີໜຶ່ງນະ. ແມ່ນແຫຼະ. ເປັນ 2 ປີ ເພາະວ່າເດືອນ ຕອນນີ້ຫາກະເດືອນ 9 ແມ່ນແຫຼະ. ຖ້າແບບ ຫາກະເປີດສົກຮຽນເນາະ ເດືອນ 9 ອັນນີ້ປີສຸດທ້າຍ ສາວ ມ.7 ລະ. ແອັດໄປ ຂອງສຸເດ້. ມັນຄົບ ໂອ້ ເອີ ກຳລັງເອົາອັນ ແມ່ນຫຍັງເກາະ ແອັດເຟຣນຂອງອັນເພຈຂອງນ້ອງໆເຂົາ ເຜື່ອໄວ້ເນາະ. ດຽວປະມານວັນທີ 15 ບ້ານໂພນສະຫວ່າງກິນຈຽງເດ້ ຫຼິ້ນໄໝ? ໄປ ມີນ້ຳໃຫ້ກິນ ບໍ່ມີຫຍັງກະ. ນີ້ວັນທີ 12 12 12. ດຽວຊິແຊັດຫາ ໄປ ບໍ່ແມ່ນຕົວະ ໄປໄດ້ ລອງໄປເບິ່ງ. ກິນນ້ຳ ຫຼາຍບໍ່ ໝູ່ກໍຊວນຢູ່. ໝູ່ຊື່ຫຍັງ? ອາແຊະ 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 ຜູ້ຊາຍ. ໂດຍ ແມ່ນບໍ່ຮູ້. ຜູ້ຊາຍ ອັນ ອາແຊະ ອັນນ້ອຍໆ ອັນນີ້ ຄົນນ້ອຍ ໆ ຖ້າເຫັນໜ້າຮູ້ຢູ່ ແຕ່ວ່າບໍ່ຮູ້ຊື່. ບໍ່ຈື່ເຟສ ບໍ່ຈື່ເຟສເພິ່ນນີ້. ດຽວແອັດໄປເອົາ ແອັດເຟສໄປເອົາ. ດຽວວັນທີ 15 ໄປ ມາເດີ ວຽງເດີ ສຸພາກັນມາ. ໝົດແລ້ວ ໝົດແລ້ວ. ສະໄລມັນນ້ອຍ ຄືລຶກລັບແທ້ວະ ພິມຄືບໍ່ອອກ. ເອົາພິມ ເຮົາກໍພິມອັນນັ້ນໄປເລີຍ ນາມສະກຸນລາວເຕັມນະ ອອກ ບໍ່ຊິບວກພິມພາສາອອກ. ມີຫຍັງ ຫົວແຮງ. ປົກກະຕິໝູ່ຢູ່ນຳກັນຢ່າງນີ້ເວົ້າລື ຫຼືວ່າເວົ້າລາວ? ເວົ້າລື. ເວົ້າແບບປົກກະຕິຄືແບບດຽວນີ້ເລີຍຕິ. ລືມ່ວນເນາະ ລືອັນຢູ່ເມືອງສິງເຂົາເວົ້າມ່ວນໆ ສຳນຽງກັບໄທນ້ຳເກິ່ງຄືກັນ ກະມ່ວນ. ໄທນ້ຳເກິ່ງ ນ້ຳເກິ່ງ. ອັນນີ້ກະ ອັນຄັນອອກສຳນຽງເມືອງເມິງນີ້ອອກແນວໃດ? ເມືອງມຶງອະ ເມືອງເມິງ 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 ແຕ່ວ່າ ເຮົາໄດ້ພາສາເວົ້າໄດ້ ເມືອງເມິງ ບໍ່ແມ່ນເມືອງກູ. ເມືອງ ເມືອງເມິງຫຍັງ ເມືອງເມິງ ແບບສຽງແຫ້ງແບບເມືອງເມິງ ເມືອງເມິງ. ນີ້ບໍ່ພໍຂາໄກ່ປີ້ງໄດ້ໄໝ? ນີ້ຂາໄກ່ເຮົາ ສັງຫານງົວ ເມືອງເມິງ ໄກ່ເຮົາ ໄກ່ເຮົາຄ້າງໄວ້ ຄ້າງໄວ້ລະ. ບໍ່ ອັນນີ້ເຮົາໄດ້ກິນຂອງເຂົາ ບໍ່ໄດ້ກິນ ເມືອງເມິງ ແຂວງບໍ່ແກ້ວ ແຂວງບໍ່ແກ້ວ ບາງຄົນກໍເອີ້ນແຂງ ແຂງ ແລ້ວກໍໂທລະທັດດ້ວຍນີ້ໃດ ໂທລະທັດ ໂທລະທັດ ໂທລະທັດກັບໂທລະທັດ ໂທລະທັດ ເອີ ໂທລະທັດ ໂທລະທັດ ຕ່າງກັນໜ້ອຍໜຶ່ງເນາະ ສຳນຽງເນາະ. ເອົາລະທຸກຄົນ ສຳລັບຄລິບນີ້ກະຊິມີປະມານນີ້ເນາະ. ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍເນາະ. ແລ້ວໄວ້ເຈີກັນໃໝ່ໃນຄລິບໜ້າທຸກຄົນ ບາຍ ບາຍບາຍ. ຖ່າຍນ້ອງໆກ່ອນນະ ດຽວມາກິນໃໝ່ມື້ໜ້າ. ຂອບໃຈ ປີ້ງໄວ້ຫຼາຍ. ມາດີ.